ຄລິບເປີດພາບຂຶ້ນມາອີກໃນມື້ນີ້ກະຄືເກົ່າພີ່ນ້ອງເນາະ. ມື້ນີ້ກໍໄດ້ເດີນທາງເຂົ້າມາຫາທາງນ້ອງນ້ອຍເພິ່ນອີກມື້ໜຶ່ງພີ່ນ້ອງເນາະ. ວານນີ້ກໍເຂົ້າມາແຕ່ລອບດຽວພີ່ນ້ອງເນາະ, ເຂົ້າມາແຕ່ລອບເຊົ້າ ແລ້ວນ້ອງປາໄຊກໍກັບເລີຍພີ່ນ້ອງເອີຍ. ພໍດີວ່າ ວ່າຊິເຂົ້າມາອີກລອບແລງ ພົດທາງແມ່ພີ່ນ້ອງ, ທາງແມ່ນ້ອງປາໄຊເພິ່ນໂທນຳເນາະ, ເພາະວ່າມື້ວານນີ້ທາງພໍ່ໄປວຽກພີ່ນ້ອງເນາະ, ມີຄົນປິດຮ້ານ ຄືວ່າຂາຍເຄື່ອງຊ່ວຍແມ່ມື້ວານນີ້ພີ່ນ້ອງເນາະ. ນ້ອງປາໄຊກໍເລີຍໄດ້ກັບໄວ ກັບແຕ່ 3 ໂມງເຄິ່ງ 4 ໂມງມື້ວານນີ້ເນາະ. ມາຖ່າຍແຕ່ນ້ອງນ້ອຍກໍກັບເລີຍ ມື້ວານນີ້ອອກເມືອແລ້ວກໍໄປເລີຍພີ່ນ້ອງ, ເມືອເຮືອນເລີຍ ເມືອຮ້ານເລີຍ. ທີແລກວ່າຊິໄປຫາທາງເຂົານ້ອງຂອກນ້ອງຂວັນ ແລ້ວກະສອງພີ່ນ້ອງຝາແຝດກໍບໍ່ໄດ້ໄປຊ້ຳມື້ວານນີ້ເນາະ. ເອົາ ຟັງເບິ່ງມື້ນີ້ພີ່ນ້ອງເນາະ, ຖ້າຫາກວ່າບໍ່ຄາອີ່ຫຍັງ ບໍ່ຕິດທຸລະ ກໍວ່າຊິມາຫານ້ອງນ້ອຍແລ້ວ ກໍຊິອອກໄປຫາທາງນ້ອງຂອກນ້ອງຂວັນ ແລ້ວກໍຫຼາຍໆຄອບຄົວຢູ່ພີ່ນ້ອງເນາະ. ເອົາ ພີ່ນ້ອງ ຈັ່ງໃດກໍກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ, ເບິດສູ່ໝ່ອງສູ່ບ່ອນ ບໍ່ວ່າສູ່ຝັ່ງລາວຝັ່ງໄທ ແລະກໍຢູ່ທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຊາຍກົກຊາຍບຸນອີກແລ້ວເນາະພີ່ນ້ອງເນາະ. ກໍພົບພໍ້ກັນກັບນ້ອງພັດໄຊຕອນເຊົ້າໆ. ມື້ນີ້ອາກາດກໍປ່ຽນແປງຕະຫຼອດພີ່ນ້ອງເນາະ, ມື້ວານນີ້ຮ້ອນ ຊ່ວງສ່ຳນີ້ແຫຼະ ມາຮອດວານນີ້ຮ້ອນ ເຫື່ອສັດອອກພີ່ນ້ອງເອີຍເນາະ. ແລ້ວກະກາງຄືນກະມື້ວານນີ້ນີ້ບໍ່ປານໃດພີ່ນ້ອງເນາະ, ຖາມວ່າໜາວບໍ່ ກໍບໍ່ໜາວ ແລ້ວກໍບໍ່ຮ້ອນຕອນຊ່ວງແລງໆນະ. ແຕ່ວ່າມື້ນີ້ນີ້ຊິໜາວໆ ຊິລົມໆແດ່ມື້ນີ້ພີ່ນ້ອງເນາະ. ຢ້ານໜາວອີກແລ້ວ. ອາກາດກໍປ່ຽນຕະຫຼອດ ຢ້ານເປັນຫວັດຢູ່ນ້ອງພັດໄຊເນາະ. ສົງໄສຢ້ານເພິ່ນຊິວິດບຸນວັນຊາດທີ 20 ວິດບຸນນີ້ນະພີ່ນ້ອງເນາະ, ບຸນກອງທັບນີ້ທີ 20 ນີ້ພີ່ນ້ອງເອີຍ. ຢ້ານເຊົາແລ້ວ ຄັນວິດບຸນນີ້ກໍເນາະ. ໃສ ຄືງຽບແທ້ມື້ນີ້ເນາະ, ຢູ່ຢູ່ບໍ່ເນາະ? ຄືເຫັນແຕ່ທາງພໍ່ມື້ນີ້. ສະບາຍດີເດີພໍ່ເດີ. ຈ້າ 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 ສະບາຍດີ. ໂດຍ ໃສ ຢູ່ກັບໃຜນີ້? ຢູ່ຄົນດຽວ. ຢູ່ຄົນດຽວ. ເອົານ້ອງນ້ອຍໄປໃສເລີຍ? ຜູ້ນ້ອງນ້ອຍຍັງເມືອບ້ານ ຊື້ບັດ ຊື້ອີ່ຫຍັງ ເມືອຊື້ບັດ. ເມືອບ້ານໃສ? ບ້ານນີ້ແຫຼະ ຍ່າງເມືອ. ເມືອແຕ່ດົນແຫຼະ. ເມືອຊື້ບັດເຕີມເງິນ. ໂອ້ ວ່າຢູ່ຄືຊິງຽບໆ. ຍ່າງເມືອບໍ່? ຍ່າງແຫຼະ. ໂອ້ຍ ຍ່າງ. ຮະ? ບໍ່ງ່າຍຍ່າງຫວາ ແທງແຫຼງ ແທງແຫຼງ ແທງແຫຼງ. ໂອ້ ເພິ່ນບໍ່ບອກເນາະ. ບໍ່ໂທບອກໃຫ້ອ້າຍນິວເຕີມໃຫ້. ເຈົ້າຢູ່ຜູ້ດຽວຕິ? ຢູ່ຜູ້ດຽວ. ທາງແມ່ໄປໃສ? ເມືອບ່ອນເຂົາກິນດອງ. ເມືອດອງ. ຂອງລຸງນະ. ລຸງກໍບໍ່ແມ່ນລຸງຄິງດອກ ລຸງບ່ອນອື່ນນີ້. ແບບນັບຖືຊື່ບໍ່? ນັບຖື. ແບບບໍ່ໄດ້ແມ່ນວ່າ ໃຊ້ກັນຊື່ນະ ຕ່າງຫາ. ເພິ່ນໃຊ້ຕົວ ຕົວໃຊ້ເພິ່ນ. ໂດຍ. ຊິປະກັນກໍບໍ່ເປັນ ຄົນມັກ ຕ່າງຊ່ອຍກັນເນາະ. ຢູ່ຜູ້ດຽວເຝົ້າເຮືອນຕິ? ບໍ່ໄດ້ໄປໃສບໍ່ຊະມື້ນີ້ເຈົ້າ? ບໍ່ໄດ້ໄປໃສເລີຍ. ຍັງໄດ້ໄປຫາກ່ຽວຫຍ້າກິນອີກ ມື້ນີ້ບໍ່ໄດ້ໄປ. ບໍ່ ຍັງວ່າຊິໄປ. ວ່າຊິໄປ ແລ້ວຍັງບໍ່ເຫັນພີ່ນ້ອຍມາ. ວ່າຊິໄປຢູ່. ພໍໄດ້ເງິນກໍໄປເກັບໃສ່. ໄກບໍ່ຈະໄປກ່ຽວຫຍ້າ? ພຸ້ນແຫຼະ ຫ້ວຍເດື່ອພຸ້ນແຫຼະ. ປະມານຈັກຫຼັກ? ພຸ້ນແຫຼະ ແຄມຫ້ວຍເດື່ອ ບ່ອນນາເຂົາ ອັນເພິ່ນ ບ່ອນໂຮງສີຕາໄຊ. ແຄມພຸ້ນແຫຼະ ຍ່າງໄປ. ກ່ຽວມາແລ້ວ ມາໄວ້ອັນ ເຮັດອັນນີ້ໃໝ່ບໍ່? ມາໄຟມຸງ. ໃໝ່ ມຸງໃໝ່. ໄຟຫຼຸດລົງ. ໃຊ້ພາເຮົາມາເບິ່ງດູ ໂຕວ່າມັນເປັນ ມັນຮົ່ວເບິດແລ້ວບໍ່? ໄປ ລອງພາໄປເບິ່ງດູ ໃຫ້ລາວພາໄປເບິ່ງພີ່ນ້ອງເນາະ ເພາະວ່າກໍເຫັນຫຼາຍຄົນວ່າຢູ່ພີ່ນ້ອງເນາະ ຢາກປ່ຽນໃໝ່ບໍ່? ປ່ຽນໃໝ່ ໄຟໃໝ່ ກໍຢຸດລົງນະ. ເອີ ຢາກປ່ຽນ ມັນຕົວນີ້ຕໍ່ອີກ ມັນຕົວນີ້ຕໍ່ມາປ່ຽນ. ເອີ ໄຟຕົວນີ້ກໍຢາກຢຸດລົງ ຢຸດລົງ. ຢຸດນີ້ມັນກໍຫ່ວຍຂຶ້ນ. ເອົາງ່າຍໆ ກໍຕົວນີ້ນີ້ມັນກັນຮົ່ວແຮງແລ້ວມັນເພແລ້ວ ເອົາງ່າຍໆ ກໍເນາະ. ແລ້ວຢາກປ່ຽນໃໝ່. ຢາກມ້າງປ່ຽນໃໝ່. ໃສ່ຫຍ້າຄືເກົ່າບໍ່ ຄືວ່າແນວໃດ? ຄືເກົ່າຫັ້ນແຫຼະ. ເອີ ບໍ່ໃສ່ບໍ່ເປັນແລ້ວລູກ. ຄະແນນວ່າ ມີຄົນຊື້ສັງກະສີມາໃຫ້ນີ້ ກະຢາກໃສ່ສັງກະສີບໍ່? ຄືວ່າຢາກໃສ່ຫຍ້າຄືເກົ່າ? ຢາກໃສ່ສັງກະສີໃສ່. ໃສ່ສັງກະສີກໍໄດ້ ຄັນວ່າມີບໍ່? ທີ່ວ່າໃສ່ຫຍ້ານີ້ຍ້ອນວ່າບໍ່ມີເງິນຊື້ສັງກະສີ. ມັນບໍ່ ກໍເລີຍວ່າຊິໃສ່ຫຍ້າຄືເກົ່າ ຖ້າວ່າບໍ່ມີເງິນຊື້ກໍເນາະ. ຄະແນນວ່າມີເງິນຊື້ສັງກະສີແຫຼະ ເອົາຕົວນີ້ອອກ ກໍໄດ້ເຮັດເກາະລົງມາແບບນີ້ຄືເກົ່າ. ຄືເກົ່າ. ມີແຕ່ວ່າງ່າຍກໍເກາະອັນເທີບອອກມາເນາະ. ແລ້ວກໍໃສ່ສັງກະສີພີ່ນ້ອງເອີຍນະ ລາວວ່າຢາກປ່ຽນຫຍ້າຕົວນີ້ອອກພີ່ນ້ອງເນາະ. ຖ້າໄມ້ຫອກໄມ້ເຫ້ຍນີ້ກໍໝຸ່ນເບິດແຫຼະເນາະ. ໄມ້ໃຫ້ບ້ານ. ນີ້ ນີ້ພີ່ນ້ອງ ໃຫ້ເບິ່ງນຳກັນ ໄມ້ໄຜ່ບ້ານທີ່ເຮັດເນາະ. ເຈົ້າເຮັດເອງບໍ່ນີ້? ເອີ ເງິນນ້ອງນ້ອຍພີ່ນ້ອງເອີຍ ນີ້ລາວວ່າຢາກມ້າງ ຢາກປ່ຽນອອກນີ້. ຮະ? ຄືເພາະມັນເຫຍມັນນະ. ຜ້າ ມັນບໍ່ມີເງິນ ດຽວນີ້ມັນກໍແພງພໍແລ້ວແຫຼະ. ຜ້າໄມ້ເຫ້ຍຫາບໍ່? ແພງບໍ່ຜ້າໄມ້ເຫ້ຍດຽວນີ້ກະ? ເອີ ບໍ່ດອກ ມັນຫາກບໍ່ມີເງິນ. ແມ່ນ ທາງມາກໍເຫັນຫຼາຍຢູ່ ເຮົາເຫັນຢູ່ບ່ອນແຖວອັນທາງເຂົ້າມາບ້ານກ່ອນນີ້ກະ ຄັນໄດ້ມາມີເງິນນີ້ກະຊື້ເຂົ້າມາບໍ່ຍາກດອກເນາະ ມາແລ້ວກະຕອກອັດໃສ່ນີ້ກະ ແຕ່ວ່າຫຼັງຄານີ້ຍັງດີຢູ່ ຫຼັງຄາຕົວນັ້ນເນາະ. ພໍໄດ້ຢູ່ພີ່ນ້ອງເອີຍ ມີແຕ່ຂະໜາດນັ້ນຕໍ່ເຕີມອອກມາ ຊື້ຜ້າກະຈາດ ຜ້າໄມ້ອັນນັ້ນນະ ຜ້າໄມ້ເຫ້ຍຫັ້ນແຫຼະເນາະ ຫຼືວ່າຜ້າກະຈາດບ້ານເຮົາເອີ້ນກະ ຖືມາໃສ່ນີ້ ຈັກແຜ່ນນີ້ ສົມມຸດວ່າຊື້ມານີ້ ເຈົ້າໄລ່ພໍເປັນບໍ່? ເຈົ້າຢາກໃສ່ປະມານສ່ຳໃດ ສົມມຸດວ່າໃສ່ຜ້າໄມ້ເຫ້ຍໃໝ່ນີ້? ພຸ້ນແຫຼະ ຮອບພຸ້ນແຫຼະ ຮອບພຸ້ນ ຮອບເຮືອນເລີຍບໍ່? ມີແຕ່ຈົ່ງທາງໜ້າພຸ້ນບໍ່ໄວ້? ເອີ ຢາກໃສ່ແຕ່ພຸ້ນມາ ໄລ່ມາສຸດນີ້ເລີຍເນາະ. ຈັກຊິຈັກແຜ່ນພີ່ນ້ອງເອີຍ ແລ້ວກໍກັບສັງກະສີຕົວນີ້ເນາະ ຢາກປ່ຽນໃໝ່ລາວວ່າພີ່ນ້ອງເອີຍ. ຄັນວ່າບໍ່ມີເງິນຊື້ສັງກະສີກໍລາວຊິນີ້ແຫຼະ ຫຍ້າລາວກ່ຽວມາລາວຊິໄພເອງແມ່ນບໍ່? ໄພເອງ ໄພແລ້ວກໍຄ່ອຍເຮັດໄປເນາະ. ຄ່ອຍເຮັດໄປທຳມະຊາດ. ໄປກ່ຽວຫຍ້ານີ້ຍ້ອນວ່າຢາກເຮັດອັນນີ້ນີ້ບໍ່? ໄປກ່ຽວມາແຕ່ລະມື້ນີ້. ເອີ ຢຸດໃສ່ນ້ຳມັນແຫຼະ ເພາະມັນບໍ່ມີວຽກໄປວ່າແລ້ວກະ ເຮັດໄປທຳມະຊາດ. ເຮັດໄປ ພໍຢູ່ ຕົກແລ້ວມັນປຽກ ມັນລຳຄານ. ມັນລຳຄານ. ເອີ ປຽກເປື້ອນໃຫ້ເນາະ. ຢູ່ກໍຍາກ ຄັນວ່າຍາມຝົນແມ່ນບໍ່? ມັນສາດເຂົ້າເບິດເລີຍບໍ່? ປຽກເບິດແລ້ວເນາະ. ພາມາທາງນັ້ນ ພາມາທາງນີ້ ປຽກໝົດແຫຼະ. ເອົາ ເອົາ ພີ່ນ້ອງເອີຍ ຄວາມທຸກຄວາມຍາກ ເຮັດຈັ່ງໃດ ເຮືອນກໍຢູ່ນີ້ ຖຽງນາກໍຢູ່ນີ້ ທັງເຮືອນທັງນາຕິ. ຄັນວ່າຢາກໄດ້ໃນຕອນນີ້ນີ້ ເຈົ້າຢາກໄດ້ຫຍັງ? ຢາກໄດ້ອັນສັງກະສີນີ້ບໍ່ ມາມຸງກ່ອນ? ຢາກໄດ້ສັງກະສີເນາະ ສັງກະສີກັບອັນຜ້າກະຈາດເນາະ ມາແປງເຮືອນແປງຖຽງ. ເທື່ອມີຜູ້ຫຼັກຜູ້ໃຫຍ່ເພິ່ນເຫັນເພິ່ນຢາກຊ່ອຍພີ່ນ້ອງເນາະ ກໍຊິເບິດບໍ່ຫຼາຍດອກພີ່ນ້ອງ. ອັນນີ້ນີ້ມັນ ສັງກະສີນີ້ກໍລວມໆບໍ່ເກີນ 2,000 3,000 ບາດຊ້ຳບໍ່ຈັກນີ້ ປະມານນັ້ນ ບໍ່ຮອດລ້ານຊ້ຳນະ ເບິ່ງຊົງນີ້ເນາະ. ເພາະນີ້ນະພີ່ນ້ອງເອີຍ ແຕ່ວ່າກໍບໍ່ແນ່ ຄະແນນວ່າຜ້າກະຈາດກໍຈັກຊິແຜ່ນເທົ່າໃດ ສັງກະສີອັນນ່າ ຈັກແຜ່ນຊະໂຕນະ? ເອີຍ ສັງກະສີຫຍັງຊະນະ? ສັງກະສີອັນນີ້ບໍ່? ບໍ່ໄດ້ໃຊ້ບໍ່ຊະນະ? ບ່ອນຕົກນ້ຳ. ເອີ ເຮັດບ່ອນຕົກນ້ຳ. ອໍ ໂອເຄ ໂອເຄ ຄິດວ່າສັງກະສີອັນນັ້ນຊະດອກ. ວ່າເຮັດຕົກນ້ຳຍາມຝົນເນາະ. ເອີ. ພໍໄດ້ໃຊ້ໄດ້ອາບ. ເຮັດຈັ່ງໃດ ເຫັນລູກຫາເງິນມາແລ້ວ ພໍໄດ້ຊື້ ພໍໄດ້ໃຊ້. ນີ້ ໃຊ້ເບິດເລີຍ ລົງຕະຫຼາດໂຍກຊື້ກິນໝົດ ບໍ່ແລ້ວເງິນ. ໂອ້ ມັນບໍ່ເວົ້ານະ ມັນບໍ່ມີລາຍໄດ້ນະ. ລາຍໄດ້ພຸ້ນ ແຕ່ລະມື້ພຸ້ນບໍ່ໄດ້ ເວົ້າຂໍໂທດນຳແມ່ເນາະ ກໍບໍ່ໄດ້ວ່າປະໝາດເພິ່ນ ກໍລາຍໄດ້ບໍ່ໄດ້ຮອດມື້ລະ 50 ມື້ລະແສນເນາະ. ສີ່ຫ້າມື້ ຄືບາງເທື່ອນ້ອງນ້ອຍໄປຂາຍຂຽດກໍຈັ່ງຊິໄດ້ເງິນ 50-60 ພັນເນາະ. ເອີ ຄະແນນວ່າໄດ້ມື້ລະແສນ ມື້ລະ 200,000 ມື້ລະແສນກໍບໍ່ຢາກໄດ້ຊ້ຳນະ. ນັ້ນແຫຼະ ຈັ່ງວ່າ. ໂອ້ ຍ້ອນຄວາມທຸກຄວາມຍາກ ແຕ່ເກົ່າເສຍປີແລ້ວນີ້ ມຸງສັງກະສີ ມຸງຈ້າງໝູ່ ຈ້າງບໍ່ມຸງແຕ່ກີ້? ເອີ ແມ່ນ ຈ້າງໝູ່ກັນ ພໍແລ້ວແຫຼະ. ຈ້າງເບິດເທົ່າໃດ ຈ້າງເຮັດ? ຈ້າງອັນນີ້ບໍ່? ມຸງຫຼັງຄາບໍ່? ຈ້າງໝູ່ເອື້ອຍນ້ອງນີ້ລະວານ. ແບບລະວານ ຄ່າ ອາຫານການກິນ ຄ່າໄກ່ກິນນີ້ແຫຼະ. ລ້ຽງເຂົ້າ ເວົ້າງ່າຍໆກໍເນາະ. ລ້ຽງເຂົ້າລ້ຽງນ້ຳເພິ່ນ. ພໍມັນບໍ່ເປັນເຮັດລະ. ມັນບໍ່ເປັນ ຈ້າງຫາເພິ່ນມາຊ່ອຍຕິ. ໃຄຢູ່ດອກ ຈຸເຈົ້າຍັງວ່າແຖວນີ້ຍັງວ່າຫາລະວານກັບເພິ່ນມາຊ່ອຍ. ຄັນຄືແຖວໃນເມືອງນີ້ແລ້ວແຫຼະ ແລ້ວແຫຼະ ຄັນບໍ່ແມ່ນເງິນໂລດ. ໂອ້ຍ ຄັນເຈົ້າບໍ່ມີເງິນແລ້ວ ໂອ້ຍ ໃຜຊິມາຊ່ອຍເຈົ້າ? ວານກັນ ວານເອື້ອຍນ້ອງເອງນັ້ນແຫຼະ. ນັ້ນແຫຼະ. ຍັງດີທີ່ວ່າ ເອື້ອຍນ້ອງເອງແຖວໃກ້ຊຳມັນ. ໂດຍ ຄັນແຖວໃນເມືອງຄືສູ່ເຮົາຫາ ໂອ້ຍ ເຮັດໜ້ອຍໜຶ່ງກໍເງິນໂລດ ເຈົ້າບໍ່ມີເງິນແລ້ວບໍ່ໄດ້. ໜ້ອຍໜຶ່ງກໍຕ້ອງເງິນ. ໄມ້ແປນີ້ກໍຈ້າງໝົດເປັນລ້ານປາຍພຸ້ນ. ລ້ານ 5 ລ້ານ 6 ນີ້. ເຮັດຫຍັງເກາະ? ຈ້າງແປໃຫ້ເຂົາປາດໃຫ້ ປາດໄມ້ຫະ. ເອີ ເພິ່ນເຫັນນີ້ກໍລົງດົງເຫັນນີ້ກັນ ຊັ້ນວ່າລົງໄປຂາຍດົງເຫັນນີ້. ໄດ້ເປັນແສນ ແສນ 5 ແສນ 6 ອະ ໂຍ ເພື່ອຊິຊື້ແນວຢູ່ແນວກິນມາກັນ ປາແດກແປ້ງນົວຕິ ໝາກເຜັດແປ້ງນົວເຈົ້າອີກບັດນີ້. ແໝ ບໍ່ຕິແລ້ວຕົວນີ້. ແຕ່ຊິໄດ້ເງິນແສນກໍບໍ່ໄດ້ງ່າຍພີ່ນ້ອງເອີຍ ຜູ້ເພິ່ນຫາບໍ່ໄດ້ກໍບໍ່ໄດ້ອີ່ຫຼີໄດ໋ເນາະ. ໂອ້ຍ ໝູ່ເກັບໝູ່ແຜ່ເຈົ້າກໍບໍ່ທຳມະດາ. ເກັບໝູ່ແຜ່ແລ້ວ ແຜ່ບຸນແຜ່ທານແຜ່ໄປຫຍັງ. ເຈົ້າກໍຢູ່ນາ ໝູ່ມາເອົາແລ້ວ ນາຍອັນນັ້ນມາເອົາ ນາຍໜ່ວຍມາເອົາແລ້ວກໍແທນເດີ ແສນໜຶ່ງ 200,000. ໂອ້ຍ ມາກໍບໍ່ມີແລ້ວບັດນີ້ ປັດຖົງໄວໆແລ້ວບັດ ຄວາມທຸກ. ຄັນຢູ່ເມືອງ ໂດຍ ໂອ້ຍ ຕາຍໂລດ. ນ້ອງນ້ອຍນີ້ເພິ່ນເຄີຍໄປເຮັດວຽກຢູ່ບໍ່ສະພໍ່? ບໍ່ເຄີຍໄປເຮັດວຽກຢູ່ບ່ອນອື່ນບໍ່? ເອີ ມີແຕ່ໄປຫາຂຸດຂຽດຂຸດຫຍັງໄປຂາຍແບບນີ້. ຂາຍ ຈັ່ງໃດວ່າໄປຫາເຮັດວຽກເຮັດງານນຳໂຮງຈັກໂຮງງານ ຍັງບໍ່ເຄີຍ. ບໍ່ເຄີຍ. ເອີ ກັບນ້ອງເພິ່ນກໍຍັງນ້ອຍແດ່ເນາະ ກັບຫາກໍ 15 ປີພີ່ນ້ອງເອີຍ. ຢູ່ນຳພໍ່ນຳແມ່ແຫຼະເນາະ. ໂອ້ ລູກສາວຜູ້ດຽວ ຜູ້ຊາຍຜູ້ໜຶ່ງ ໄປຮັບຈ້າງນີ້. ແລ້ວນາແລ້ວກໍພໍດີຫອບໄປຮັບຈ້າງ. ຍ້ອນຄວາມທຸກ. ນີ້ນະ ຄືວ່າໄດ້ຍິນວ່າລູກເຈົ້າຫົກຄົນພຸ້ນບໍ່? ລູກເຈົ້າຫັ້ນລວມເບິດນະ. ເອີ ເຂົາເສຍ ເຂົາອັນນັ້ນໄປໝົດລະ. ໂດຍ ພໍ່ຍັງຈື່ຢູ່ບໍ່ ເພິ່ນເປັນແນວໃດ ຄືວ່າຈັ່ງເສຍຮອດສາມຮອດສີ່ຄົນ? ລູກຊາຍເບິດບໍ່ເສຍ ຄືວ່າແນວໃດ? ຜູ້ຍິງ ແມ່ຍິງນຳ. ແມ່ຍິງຈັກຄົນ? ສາມຄົນນີ້ແຫຼະ. ແມ່ຍິງຫາ ລວມທັງນ້ອງນ້ອຍນີ້ເປັນສີ່ຄົນບໍ່ ລູກເຈົ້າຫາ? ແຕ່ຜູ້ຊາຍສອງ. ຜູ້ຊາຍສອງ. ເອີ ແລ້ວບາດນີ້ ສາມຄົນ ສີ່ຄົນ. ແລ້ວບາດນີ້ອັນຜູ້ຍິງລູກເຈົ້າຫາເສຍຫາສາມຄົນ. ຜູ້ຍິງເບິດເລີຍ. ແລ້ວກໍອີກຜູ້ໜຶ່ງຫາຜູ້ຊາຍ. ເອີ ຍ້ອນຄວາມທຸກຄວາມຍາກເຮັດໄດ້ໄປ. ເປັນແນວໃດພໍ່ ເພິ່ນຄືວ່າເພິ່ນເສຍຫັ້ນນະ ແບບວ່າພໍ່ຈື່ບໍ່? ຂໍໂທດທີ່ວ່າຖາມເນາະ. ຄັນວ່າຕອບໄດ້ກໍຕອບ ຕາຍເນາະ ຕາຍ. ແບບວ່າໃຫຍ່ມາແລ້ວ ແບບໝາກໄມ້ເຮົານີ້ນະ ສຸກບໍ່ສຸກກໍຫຼົ່ນໄປໂລດຫັ້ນ. ພໍດີໃຫຍ່ ພໍດີຮັກ ພໍດີແພງແຫຼະ ໃຊ້ໄປໝົດ ເພິ່ນຫຼົ່ນໄປໝົດ. ອັນນີ້ພໍໄດ້ ແຕ່ວ່າເຂົາລູກລ້ຽງເຂົາເດ້ນີ້ ຢາກພໍໄດ້ ພໍໄດ້ເບິ່ງ ພໍໄດ້ແຍງ. ເຊັ່ນວ່າເຂົາລູກລ້ຽງລູກລົມເຂົານີ້ກໍແລ້ວແລ້ວ. ແຕ່ວ່າເຈົ້າອັນລ້ຽງລູກອັນນັ້ນບໍ່ ເພິ່ນເອີ້ນແມ່ນບໍ່? ເພິ່ນລ້ຽງລູກບໍ່ຢາກຈັກ. ໄດ້ລູກຫຼາຍຢູ່ເນາະ. ລູກຫົກຄົນ ຍັງເຫຼືອສອງຄົນ ພີ່ນ້ອງເອີຍ. ເພິ່ນໃຫຍ່ເຕີບບໍ່ ຈັ່ງເສຍນະ? ປະມານຈັກປີ? ປະມານ 6-7 ປີ 10 ປີນີ້ແຫຼະ. 6 ປີ 3 ປີ ແລ້ວເສຍ 4 ປີ ຫຼົ່ນໄປ. ເພາະວ່າກໍວ່າຊິຖາມ ມັນກະ ນ້ອງປາໄຊກໍເຄີຍໄດ້ຍິນມາຢູ່ ວ່າສົດໆ ໝາດໆ ນີ້ກໍຫຼານເຮົາ. ລູກເອື້ອຍກໍເສຍນະ ກະເພິ່ນກໍຄືເວົ້າຫັ້ນແຫຼະ ຫຼາຍທາງຫຼາຍຄົນເວົ້າ ກະເພິ່ນກໍວ່າລ້ຽງລູກບໍ່ນັ້ນ ຄະແນນແບບວ່າພໍ່ແມ່ລ້ຽງເອງແຫຼະລ້ຽງບໍ່ໄດ້ວ່າ ຕ້ອງໃຫ້ເປັນຄົນອື່ນລ້ຽງ ແບບຊີ້ນະ ຄວາມໝາຍຫັ້ນ ລ້ຽງເຂົາ. ແມ່ນ. ນອກຈາກວ່າມັນວິດອີ່ສັງເພິ່ນເອີ້ນນະ ແລ້ວຈັ່ງບັດໃຫຍ່ແລ້ວຈັ່ງໃຫ້ເຮົາມາລ້ຽງເອງ ມາຢູ່ນຳເຮົາ. ແມ່ນລະ. ເວົ້າງ່າຍໆ ກໍຕອນຍັງນ້ອຍນີ້ ໃຫ້ມັນວິດອັນນັ້ນພຸ້ນ ເປົ່າໄປວີນຳເຂົານະ. ແມ່ນ. ໄປໃຫ້ເພິ່ນລ້ຽງ. ລ້ຽງຈົນໃຫຍ່ ຈົນວິດເຄາະວິດເຂັນເນາະ. ແລ້ວຈັ່ງເຮົາຈັ່ງມາລ້ຽງເອງ ພີ່ນ້ອງເອີຍ. ຈຶ່ງລ້ຽງເອງ. ນັ້ນເນາະ. ສະແດງຄະແນນວ່າຍັງເບິດນີ້ກໍ ໂອ້ ສະບາຍແລ້ວເຈົ້າເນາະ ໃຫຍ່ເບິດແລ້ວປານນີ້ເນາະ. ສະບາຍກະຄືເວົ້າແຫຼະ ນາກະຄືເວົ້ານີ້ແຫຼະລູກ. ນາກະນາຜູ້ຊ້ຳ. ໂດຍ. ຈັກຊິຕີຫົວກັນກິນມື້ໃດແຫຼະ. ນາສະເພາະວ່າເພິ່ນປັນໃຫ້. ບໍ່ ຢ່າງໜ້ອຍກະເນາະ ຄັນວ່າລູກ ໄປຫັ້ນໄປຫັ້ນ ຄັນວ່າລູກເຈົ້າຍັງເບິດກະ ພໍເພິ່ນຊິໄດ້ໄປຫາເງິນຫາຄຳຊ່ອຍກັນເນາະ. ຫຼາຍ ບໍ່ ນ້ອງນ້ອຍນີ້ເປັນລູກຫຼ້າສຸດບໍ່? ສຸດ. ຜູ້ທີ່ວ່າເສຍເບິດສາມສີ່ຄົນນະ ເປັນເອື້ອຍເປັນອ້າຍເບິດ. ຊັ້ນກໍບໍ່ຕ່ຳລະ 20 ເນາະ ແຕ່ລະຄົນນີ້ 20 ປາຍປີ. ມັນກໍເພິ່ນສະແດງວ່າໃຫຍ່ໝົດກໍ ມັນບໍ່ເຂົ້າໄປຮັບຈ້າງທຳງານໝົດກໍ ພໍດີນາກໍຊິຍາກກິນນີ້ແຫຼະເດ້. ລັກເພິ່ນປັນໃຫ້ກໍ ໂດຍ ຍ້ອນພໍ່ນີ້ກໍມັນບໍ່ເປັນໄຖໄຮ່ໄຖນາ ລົດໄຖນຳເພິ່ນ. ອອກໄປ ຊັກຊາວເອງ ເຮັດວຽກເຮັດງານ. ແນ່ ເພາະວ່າທັງພໍ່ທັງເຈົ້າກໍຄືວ່າໄດ້ຍິນວ່າກໍມີໂລກປະຈຳໂຕບໍ່? ໂລກປະຈຳໂຕ. ເຮັດວຽກໜັກ ເຮັດວຽກຫຍັງກໍບໍ່ໄດ້ເນາະ. ບໍ່ໄດ້. ຂັບລົດໄຖນີ້ກໍບໍ່ໄດ້ເປັນເລີຍບໍ່? ແຕ່ນ້ອຍມາກໍບໍ່ໄດ້ເປັນ. ແຕ່ນ້ອຍກໍບໍ່ໄດ້ເປັນ. ຢ້ານວ່າຫາກໍບໍ່ໄດ້ຂັບຫວ່າງຊ່ວງອາຍຸຫຼາຍນີ້ ແຕ່ຍັງນ້ອຍໆ. ລົດໄຖນີ້. ລົດໄຖນີ້ຊື້ເອງບໍ່? ຊື້ເອງ. ງົວຄວາຍຜູ້ເຖົ້າເອົາໃຫ້ລ້ຽງ. ລ້ຽງແລ້ວຂາຍຊື້ລົດໄຖ. ຊື້ລົດໄຖ. ວ່າແລ້ວແຕ່ກີ້ເນາະ ງົວຄວາຍກໍພໍມີເນາະ. ແລ້ວບັດນີ້ມັນກໍ ບັດນີ້ກໍຊື້ຂອງໝູ່ແດ່ໂຕໜຶ່ງ ງົວກໍຮ້ອງແບ້ແບ້ມາ ຊື້ມາກິນຊີ້ນມາເໝາະ ເພິ່ນວ່າ. ລ້ຽງໄປເລີຍ ໃຫຍ່ແຜ່ພາຍໄປ ຈຶ່ງພໍໄດ້ແດ່ ຍັງຄ້າງເທົ່ານີ້ ພໍດີເໝາະໃຊ້ລົດນີ້. ແລ້ວ ໂດຍ ຄວາມທຸກຄວາມຍາກ. ອ້າວ ນ້ອງນ້ອຍນີ້ຍັງບໍ່ມາເລີຍ ໄກເຕີບບໍ່? ໂອ້ ພຸ້ນແຫຼະ. ແຕ່ວ່າໄປແຕ່ດົນແລ້ວບໍ່? ແຕ່ເຊົ້າ. ແຕ່ເຊົ້າພຸ້ນ. ເອົາແລ້ວ ອັນນີ້ມັນຊິທ່ຽງແລ້ວເດ້ນີ້. ໂອ້ 9 ໂມງ. ໄປແຕ່ 9 ໂມງ. ຊິເສຍເຂົ້າ 9 ໂມງແລ້ວນີ້. ອັນນີ້ນີ້ 11 ໂມງ. 11 ໂມງ. 11 ໂມງແລ້ວ. ຖ້ານ້ອງເພິ່ນ ຄະແນນວ່າເພິ່ນຍັງບໍ່ທັນເຂົ້າມາ ເບິ່ງ ດຽວຈັກໜ້ອຍຊິໂທຫາເພິ່ນ ພີ່ນ້ອງເອີຍ ໃຫ້ບ່າວນິວໂທໃຫ້ ເພາະນ້ອງວັດໄຊກໍບໍ່ມີເຟສນ້ອງເພິ່ນດອກ. ຄວາມທຸກຄວາມ ໃນບ້ານນາແພກພຸ້ນແຫຼະບໍ່? ກໍໄກຢູ່ພີ່ນ້ອງເອີຍ ຍ່າງໄປປາ ມັນກໍຢາກເຂົ້າບ້ານເຂົ້າຊ່ອງ ຢາກຢູ່ຫຼິ້ນນຳໝູ່ຢູ່ບ້ານຢູ່ຊ່ອງ. ຊິເຮັດແນວໃດ ນາໄກໝູ່ ໂດຍ ເຄິ່ງຄາກັນລົງເຫັນ. ເອົາແລ້ວ. ເອົາຊະເນາະ ພີ່ນ້ອງເອີຍ ຄລິບນີ້ກະບໍ່ມີຫຍັງຫຼາຍເນາະ ກະມາຫານ້ອງນ້ອຍ ແຕ່ວ່າເພິ່ນບໍ່ຢູ່ ເຫັນແຕ່ທາງພໍ່ຢູ່ພຸ້ນນີ້ເນາະ. ລາວກໍຢາກປ່ຽນອັນນີ້ແຫຼະ ພີ່ນ້ອງເອີຍ ຢາກປ່ຽນອີ່ຫຍັງເພິ່ນເອີ້ນ ເກາະກະເທີບບໍ? ບ່ອນນັ່ງຫຼິ້ນ ບ່ອນອັນນີ້ ພີ່ນ້ອງເອີຍ ປ່ຽນສັງກະສີ ປ່ຽນຫຼັງຄາໃໝ່ ພີ່ນ້ອງເອີຍ. ພໍໄດ້ໃຫ້ຝົນບໍ່ສາດ ຝົນບໍ່ປະເນາະ. ຢາກມຸງອັນນີ້ແຫຼະ ຢຸດລົງອີກ. ຄະແນນມັນ ຄະແນນມີຄົນຊື້ສັງກະສີໃຫ້ມຸງໃຫ້ ແລ້ວກໍບໍ່ໄດ້ໄປເກ່ຍແລ້ວບໍ? ຊິເຊົາບໍ? ເຊົາ. ເພາະວ່າຄະແນນວ່າໄດ້ມຸງແລ້ວ ແລ້ວກໍຊິຢ່າເນາະ. ຢ່າ ແລ້ວກໍມາເຮັດສວນ ເຮັດສວນນຳລູກນຳຫຼານນີ້ແຫຼະເນາະ. ເຮັດສວນບອກສວນຜັກ ປູກຜັກ ເພາະນ້ຳກໍມີແລ້ວເດ້ ກໍປູກ ພາກັນປູກຜັກພໍໄດ້ຂາຍ. ພໍໄດ້ກິນເອງແດ່ ຂາຍ. ແມ່ນ ຄັນວ່າມັນຫຼາຍກໍມັນງາມກໍໄປຂາຍພ້ອມ ນ້ອງນ້ອຍໄປຂາຍກໍພໍໄດ້ເງິນຍ້ອນໄດ້ນະ. ປູກຜັກທຸກມື້ນີ້ກໍບໍ່ແມ່ນວ່າຖືກໆ ຜັກກະ ມັນແພງ ມັນນະ ຊິໄປຂໍໝູ່ບໍ່ໄດ້ອີກ. ແມ່ນໆ ຄືໝາກກອກໝາກກ້ວຍນີ້ຂາຍໄດ້ເບິດ ໝາກຫອກໝາກຫຸ່ງເຈົ້າຫັ້ນກະເນາະ ໄດ້ໝົດ. ໝູ່ຊິມາຂໍກໍບໍ່ໄດ້ ຂໍກໍມີແຕ່ເງິນ. ໄປຊະເດີ. ໄປພີ່ນ້ອງເອີຍ ແບ່ງດຽວເບິ່ງເອົາອ້ອມເຮືອນບັດໜຶ່ງ ນີ້ແຫຼະ ຖືວ່າລາວຢາກປ່ຽນພີ່ນ້ອງເນາະ ບ່ອນໄວ້ລົດໄວ້ລາງລາວພີ່ນ້ອງເອີຍ. ເຮືອນນ້ອງນ້ອຍເພິ່ນ ໃສ່ຄືຢາກມືດໆເນາະ. ພາແມ່ເຮຍກະດອກກະນຳເບິດແລ້ວພີ່ນ້ອງເອີຍ. ເອົາຊະພີ່ນ້ອງເອີຍ ຄລິບນີ້ກະບໍ່ມີຫຍັງຫຼາຍເດີພີ່ນ້ອງເດີເນາະ. ກະນ້ອງນ້ອຍກໍບໍ່ຢູ່ເຮືອນພີ່ນ້ອງເອີຍ ໄປຊື້ບັດບໍ່ ຄືໄປໃສ ກະບໍ່ຮູ້ ແຕ່ວ່າໄດ້ຍິນພໍ່ເພິ່ນວ່າໄປຊື້ບັດຊື້ເບີວ່າເນາະ. ເອົາ ມີແຕ່ວ່າຢູ່ດີມີແຮງເບິດສູ່ຄູ່ສູ່ຄົນ ຖ້າວ່າມີຜູ້ຫຼັກຜູ້ໃຫຍ່ຢາກຊ່ອຍເຫຼືອທາງນ້ອງນ້ອຍພີ່ນ້ອງເນາະ ກໍຕິດຕໍ່ຫາໄດ້ເດີພີ່ນ້ອງ. ສຳລັບຄລິບນີ້ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ. ຢູ່ດີມີແຮງເບິດສູ່ຄູ່ສູ່ຄົນ ໂຊກໝານລ່ຳລວຍພີ່ນ້ອງເອີຍ. ຂໍກ່າວຄຳວ່າສະບາຍດີ ສະບາຍດີ.